ເຈົ້າ ສະບາຍດີ, ວິດີໂອນີ້ກໍມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ສຳລັບວິດີໂອນີ້ແມ່ນທາງທີມງານນັກສຶກສາຂອງພວກເຮົາຈະໄດ້ມາແນະນຳໂປຣແກຣມໜຶ່ງເນາະ, ກໍຄືເປັນໂປຣແກຣມ Foxit Reader ກໍຄືເປັນໂປຣແກຣມທີ່ໃຊ້ໃນການອ່ານໄຟລ໌ PDF ຫຼືວ່າເຊບໄຟລ໌ເປັນ PDF. ແຕ່ມື້ນີ້ເຮົາຈະມາແນະນຳວິທີການເຊບຮູບພາບເປັນໄຟລ໌ PDF ໂດຍສິ່ງທີ່ເຮົາຈະຕ້ອງມີກໍຄືໂປຣແກຣມນີ້ເນາະ, ເປັນໂປຣແກຣມອ່ານໄຟລ໌ PDF ໂດຍສະເພາະ. ຖ້າຫາກວ່າທ່ານໃດສົນໃຈຢາກໄດ້ໂປຣແກຣມນີ້ໄປນຳໃຊ້ ກໍສາມາດເຂົ້າໄປດາວໂຫຼດເອົາໄດ້ເລີຍຢູ່ລິງໃຕ້ຄລິບເນາະ. ກະຂັ້ນຕອນແລກເຮົາກະຕິດຕັ້ງໂປຣແກຣມນັ້ນລົງໄປ, ສ່ວນວິທີຕິດຕັ້ງເຮົາກະເຄີຍສອນໄປແລ້ວໃນຄລິບກ່ອນໜ້ານັ້ນ. ກະຕິດຕັ້ງແລ້ວກະເຮົາຊິມາເຂົ້າສູ່ຂັ້ນຕອນການເຊບໄຟລ໌ຮູບເປັນ PDF ເລີຍ. ກະຄືຕົວຢ່າງຮູບທີ່ເຮົາຈະເຊບກະຄືເປັນຮູບປະມານນີ້ເນາະ, ກະຄືຮູບໜຶ່ງ ສອງ ສາມ ສີ່ ຫ້າ ຫ້າອັນ. ກະຄືເຮົາຈະເລີ່ມຕົ້ນເຊບແຕ່ໄຟລ໌ນີ້. ຖ້າເຮົາຕິດຕັ້ງໂປຣແກຣມນັ້ນລົງໄປແລ້ວ ກະມີແຕ່ເຮົາເຂົ້າມາດຳເນີນການໄດ້ເລີຍ, ຄືຄລິກຂວາ ເລືອກ Convert to PDF in Foxit ນີ້ເລີຍເນາະ. ຖ້າອ່ານບໍ່ຖືກກະຄົງຕ້ອງຂໍອະໄພ ເພາະວ່າພາສາອັງກິດກະ accent ຫຍັງກະບໍ່ເກັ່ງເນາະ, ທາງທີມງານຂອງເຮົາກະໄດ້. ກະກົດ Convert ເລີຍ. ໂອເຄ Convert ແລ້ວກະຊິໄດ້ປະມານນີ້ຂຶ້ນມາ. ດຽວຂໍປັບໜ້າຈໍໃຫ້ນ້ອຍລົງອີກໜ້ອຍໜຶ່ງ. ໂອເຄ ບັດນີ້ເຮົາກະຊິເອົາຮູບອື່ນເຂົ້າມາອີກ. ເຮົາກະມາເລືອກໝວດຄຳສັ່ງ Insert From File ກະກົດໂອເຄ. ເຮົາກະໄປເລືອກເອົາໄຟລ໌ຮູບທີ່ເຮົາປະມ້ຽນ, ຄືເຮົາປະມ້ຽນຢູ່ໃສ ເຮົາກະເອົາເຂົ້າມາ. ເຮົາກະຄືໄຟລ໌ຂອງຂ້າພະເຈົ້າປະຢູ່ດາວໂຫຼດເນາະ. ກະເລືອກເອົາຮູບຕົວທີສອງທີ່ຈະເຂົ້າມາ ກະກົດ Open ເລີຍ. ອັນນີ້ແຫຼະ ກົດ No ໄປເນາະ. ແລະ ບັດນີ້ກະຄືຮອດຂັ້ນຕອນນີ້ ໂປຣແກຣມຈະຖາມວ່າຊິເອົາຂຶ້ນໜ້າກ່ອນ ຊິເອົາຂຶ້ນກ່ອນພາບທີ່ເຮົາ insert ເຂົ້າໄປກ່ອນໜ້ານັ້ນບໍ່ ຫຼືວ່າຊິເອົາຢູ່ທາງຫຼັງ. ຖ້າອັນນີ້ແຫຼະ ຄືຈະເປັນພາບທີສອງ, ໂດຍພາບທີໜຶ່ງກະຄືເປັນພາບນີ້, ພາບທີສອງຄືພາບຕໍ່ໄປ. ແຕ່ຂ້າພະເຈົ້າຈະເອົາໃຫ້ເປັນໂຕທີສອງ ຄືໂຕຖັດໄປ. ໂອເຄ ຈັກໜ້ອຍເນາະ. ໜຶ່ງກໍຄືພາບນີ້, ສອງກໍຄືພາບນີ້ເນາະ. ດຽວຈະຂໍຫຍໍ້ລົງ. ອໍ ຊ້າແທ້ນີ້. ໜຶ່ງກໍຄືພາບນີ້, ສອງກໍຄືພາບນີ້ເນາະ, ກໍຄືແບບນີ້ເລີຍ. ຕໍ່ໄປຖ້າເຮົາຊິເອົາພາບທີສາມເຂົ້າ ກະ Insert ເຂົ້າມາເລີຍເນາະ, From File ກົດໂອເຄ, ກໍເລືອກໄຟລ໌ທີສາມ. ອັນນີ້ຄື Preview the known PDF file ບໍ່ຕ້ອງ Preview ເນາະ, No ເລີຍ. ກໍເລືອກແບບເກົ່າ ກໍຄື After ເຮົາຕ້ອງເລືອກເປັນໂຕທີສອງ ໃຫ້ຢູ່ລຸ່ມຂອງໃບທີສອງ ຄືຈະເປັນໃບທີສາມຕໍ່ໄປ. ໂຕນີ້ເຮົາເຂົ້າມາ ຖ້າຊ້າກໍຄົງຕ້ອງຂໍອະໄພເນາະ ເພາະວ່າຄອມທີມງານເຮົາບໍ່ສະເປັກສູງພໍເທົ່າໃດ. ກໍກົດ From File ຄືເກົ່າ, ກົດໂອເຄ. ທຸກຢ່າງເຮົາເອົາເຂົ້າມາແບບເດີມເນາະ ຈົນວ່າຄົບຕາມທີ່ເຮົາຕ້ອງການ. No ເໝືອນເດີມ, ກໍເລືອກ After Page ຄືໃຫ້ຢູ່ໜ້າລຸ່ມສຸດເລີຍ, ກໍເລືອກສາມ. ໂອເຄ, ເມື່ອເຮົາໄດ້ຮູບທີ່ເຮົາຕ້ອງການເຊບເປັນໄຟລ໌ PDF ຕາມທີ່ຕ້ອງການແລ້ວ ກໍກົດເຊບເລີຍບາດນີ້, ຄືກົດຢູ່ເທິງນີ້ເນາະ, ກໍກົດຕັ້ງຊື່, ແຕ່ຂ້າພະເຈົ້າຊິຂໍຕັ້ງຕາມນີ້ເລີຍ, ກໍກົດເຊບອອກມາເລີຍ. ໂອເຄ, ບາດນີ້ຮູບທີ່ເຮົາເຊບເປັນ PDF ເຮົາກໍຈະໄດ້ ກໍຄືເຊບປະມ້ຽນຢູ່ເດັສທັອບ ຄືຂ້າພະເຈົ້າເຊບກີ້ນີ້ ຄືເປັນພາບນີ້ ເປັນໄຟລ໌ PDF ນີ້ເນາະ. ກະສຳລັບວິດີໂອນີ້ກະຄົງຕ້ອງຂໍຈົບພຽງເທົ່ານີ້ເນາະ. ຖ້າຫາກວ່າທ່ານໃດມີຈຸດຂ້ອງຄາໃຈໝ່ອງໃດກ່ຽວກັບການເຊບໄຟລ໌ຮູບເປັນໄຟລ໌ PDF ແຕ່ກະມີຫຼາຍໆວິທີທີ່ເຮັດງ່າຍກວ່ານີ້ເນາະ, ແຕ່ອັນນີ້ກະມາແນະນຳໃຫ້ຊື່ໆ. ສຳລັບທ່ານໃດທີ່ຮູ້ແລ້ວກະຄົງຕ້ອງຂໍອະໄພ. ຖ້າວ່າມີຈຸດຂ້ອງຄາໃຈຈຸດໃດທີ່ຢາກຈະຖາມ ກະສາມາດຄອມເມັນໄດ້ຢູ່ໃຕ້ຄລິບເນາະ. ທາງທີມງານນັກສຶກສາຂອງພວກເຮົາ ຍິນດີມາຕອບໃຫ້ທຸກຄວາມເຫັນເລີຍ. ສຳລັບມື້ນີ້ກໍຂໍກ່າວຄຳວ່າສະບາຍດີ.